ຜູ້ ມາແຕ່ທາງໃດເດ້ອັນນັ້ນເນາະ? ສະບາຍດີເດີ. ໂດຍ ນ້ອງນິງ ພີ່ນ້ອງເອີຍເນາະ. ວ່າຈົນໃຫຍ່ແລ້ວບາດນີ້ເນາະ. ຂ້ອຍບອກແລ້ວ ມາແຕ່ຫາພື້ນເນາະ. ໄຫຼລົງ. ໂດຍ ເອົາ ສະບາຍດີອີ່ຫຼ້າ. ໂດຍ ໂດຍ ຈຳບ່າວໄດ້ຢູ່ບໍ່ນີ້? ຈຳບໍ່ໄດ້. ໂທ້ ພີ່ນ້ອງເອີຍເນາະ ບໍ່ໄດ້ເຂົ້າມາແຕ່ດົນ ຈຳກັນບໍ່ໄດ້ເລີຍບາດນີ້ເນາະ. ວ່າຈຳບໍ່ໄດ້ອີ່ຫຼີນີ້ບໍ່? ເຈົ້າຊື່ຫຍັງເກາະເຈົ້ານະ? ຊື່ນ້ອງນິງ. ນ້ອງນິງເນາະ. ນ້ອງນິງ ຈັກປີແລ້ວ? ອາຍຸຈັກປີ? 12 ປີບໍ່? ໂດຍ. ໂອ້ ອັນນີ້ເວົ້າພື້ນ ແຕ່ວ່າທາງນ້ອງເພິ່ນໄປຫາມາກິນນີ້ນະ. ໂທ້ ພີ່ນ້ອງເອີຍ ບໍ່ໄດ້ເຮັດຖ່ານເຮັດຫຍັງໄວ້ຕິເອື້ອຍ? ເຮັດຖ່ານໄວ້ຢູ່ບໍ່? ເຮັດຖ່ານໄວ້ຫຼັງຢູ່ບໍ່? ຫຼືວ່າມີແຕ່ຫຼັງພື້ນບໍ່? ຫຼັງພື້ນ. ໂອ້ ຫຼັງຖ່ານເອົາຫຍັງ? ໄມ້ກໍບໍ່ມີ. ໄມ້ບໍ່ມີ. ໄມ້ບໍ່ມີ. ໂດຍ ໂດຍ ໄມ້ບໍ່ມີກໍເລີຍເອົາພື້ນໄປຫາພື້ນຕາມປ່າຕາມໂຄກມາດັງເນາະ. ອາກາດລົມໜາວຊ້ຳເນາະ. ປາໂທ້ ພີ່ນ້ອງເອີຍ ເຢັນຈ້ອຍໆ ນອນກາງຄືນເນາະ. ເດັກນ້ອຍແຕ່ລະຄົນນີ້ເຂົ້າໂຮງຮຽນຢູ່ບໍ່? ເຂົ້າ. ມີໃຜແດ່ເຂົ້າໂຮງຮຽນນະ? ສອງຄົນ ຜູ້ໜຶ່ງຫັ້ນບໍ່ໄດ້ເຂົ້າ ເມືອບ້ານ. ໂອ້ ໂອ້ ຜູ້ໜຶ່ງນະບໍ່ໄດ້ເຂົ້າເນາະ. ເຂົ້າ ປໍໃດແຫຼະ? ປໍ 3. ມື້ນີ້ວັນຫຍັງມື້ນີ້? ວັນອັງຄານ. ວັນອັງຄານ. ເອົາ ບໍ່ໄດ້ເຂົ້າບໍ່ຊະ? ເພິ່ນ ແຕ່ເກົ່າຈັກໂມງເພິ່ນເລີກໂຮງຮຽນ? 12 ໂມງ. ຕອນແລງເດ້? ຕອນແລງບໍ່ໄດ້ເຂົ້າ. ຄືບໍ່ໄດ້ເຂົ້າ ເພິ່ນ ບໍ່ຮູ້ ນາຍຄູເພິ່ນບໍ່ພາເຂົ້າມັ້ງ. ເຂົ້າແຕ່ຕອນເຊົ້າ. ໂດຍ ຕອນແລງ ໂດຍ ກໍບໍ່ໄດ້ເຂົ້າ. ເນາະ ພີ່ນ້ອງເອີຍເນາະ. ມາຖາມໄຖ່ເພິ່ນເບິ່ງ ເປັນຈັ່ງໃດລູກເຕົ້າແຕ່ລະຄົນ ເຂົ້າໂຮງຮ່ຳໂຮງຮຽນ. ໃສວ່າຜູ້ທີ່ວ່າເປັນຄັນແຕ່ກີ້ນະ? ນີ້ເດ້. ຍັງຄັນຄືເກົ່າຢູ່ບໍ່ດຽວນີ້ກະ? ຄັນຮອດຍາມໜາວແລ້ວແບບນີ້ໂລດ. ຕອນນີ້ກໍຍັງຄັນ. ຄັນ ຊື້ຢາໃຫ້ກິນເລີຍ. ບໍ່ ຊ່ວງລາວຍັງນ້ອຍກວ່ານີ້ນະ ຄັນແຮງກວ່ານີ້ເນາະ. ຄັນຈົນເປັນແຜເບິດເລີຍ. ອັນນີ້ກໍເລີ່ມຢູ່ ແຕ່ວ່າຂ້ອຍຊື້ຢາໃຫ້ກິນ ແລ້ວກະຊື້ຢາກິນ ແລ້ວກະທາພ້ອມ. ຈັ່ງວ່າໄດ້ໄຄແດ່. ເຄີຍໄປຫາໝໍບໍ່? ບໍ່. ບໍ່ເຄີຍໄປເນາະ. ບໍ່ມີເງິນ ແພງ. ຂ້ອຍຖາມແລ້ວ ລາຄາຢານີ້ 3000. ຢາຫຍັງນະ? ຢາປົວນີ້. ຢາກິນອັນນີ້ບໍ່? ກິນແລ້ວບໍ່ໃຫ້ເຮົາຄັນຊິບໍ່? ແມ່ນແລ້ວ. ເຂັມໜຶ່ງນະ 1000. ເພື່ອຊິໝົດ ອັນນັ້ນກໍໝົດຫຼາຍເຕີບເນາະ. ເຂົາກໍພຽງແຕ່ຊື້ຢາກິນເອົາ. ຫຼືວ່າໃຊ້ ກ່ອນເນາະ ອັນນີ້ໄມ້ກ່ອນເນາະ. ມື້ນີ້ໜາວຢູ່ ອາກາດລົມໜາວຢູ່ເນາະ. ໜາວທຸກມື້ ຊ່ວງນີ້ເນາະ ອາກາດລົມໜາວຢູ່. ຊ່ວງນັ້ນລົມແຮງກວ່ານີ້. ໂດຍ ໂອ້ ນ້ອງເພິ່ນຫຍຸ້ມນ້ຳຢູ່ເນາະ. ໂອ້ ເພິ່ນຊິຫຍຸ້ມໄດ້ເນາະ ໄປເບິ່ງຢູ່ຫັ້ນນະ. ເບິ່ງກ່ອນພີ່ນ້ອງເອີຍ. ແມ່ນໝາກກະບົກມາໃຊ້ໃຫຍ່ໄວ້ນີ້ ພາກັນເປາະຂາຍບໍ່? ຂຸດຂາຍບໍ່? ເນາະ ບໍ່ແຊນ ແທນທີ່ເວລາເຮົາດຶງຂຶ້ນນ້ຳຊິອອກ ອັນນີ້ບັດນີ້ ເວລາດຶງຂຶ້ນບັດນ້ຳໄຫຼລົງ. ໂດຍ ເອົາ ສະບາຍດີອີ່ຫຼ້າ. ໂດຍ ໂດຍ ຈຳບ່າວໄດ້ຢູ່ບໍ່ນີ້? ຈຳບໍ່ໄດ້. ໂທ້ ພີ່ນ້ອງເອີຍເນາະ ບໍ່ໄດ້ເຂົ້າມາແຕ່ດົນ ຈຳກັນບໍ່ໄດ້ເລີຍບາດນີ້ເນາະ. ວ່າຈຳບໍ່ໄດ້ອີ່ຫຼີນີ້ບໍ່? ເຈົ້າຊື່ຫຍັງເກາະເຈົ້ານະ? ຊື່ນ້ອງນິງ. ນ້ອງນິງເນາະ. ນ້ອງນິງ ຈັກປີແລ້ວ? ອາຍຸຈັກປີ? 12 ປີບໍ່? ໂດຍ. ພາບມັນຄືຢາກຍ້ອນແສງໄປໜ້ອຍເນາະ. ນ້ອງນິງ ອາຍຸ 12 ປີເນາະ. ຕອນນີ້ກໍຢູ່ນຳແມ່. ໂດຍ. ຍັງບໍ່ໄດ້ເຄີຍໄປເຮັດວຽກເຮັດງານໃສບໍ່ລະ? ເຄີຍ. ຍັງບໍ່ເຄີຍ ຍັງບໍ່ເຄີຍໄປເນາະ. ໂດຍ. ຍັງບໍ່ທັນໄດ້ເຄີຍໄປເຮັດວຽກເຮັດງານໃສ ພີ່ນ້ອງ ຢູ່ນຳແມ່ ຍັງບໍ່ເຄີຍໄປຈັກເທື່ອເນາະ. ໂດຍ. ໂຮງຮຽນເດ້ ຍັງບໍ່ໄດ້ເຂົ້າ ກໍບໍ່ໄດ້ເຂົ້າບໍ່ໂຮງຮຽນ? ອອກແລ້ວ. ແຕ່ກ່ອນເຂົ້າບໍ່? ເຂົ້າຮອດຫ້ອງ ປໍ ໃດລະເຈົ້າ? ເຂົ້າຫ້ອງ ປໍ 4. ເຂົ້າຫ້ອງ ປໍ 4 ກໍອອກ. ອໍ ຮອດຫ້ອງ ປໍ 4 ແລ້ວກໍອອກມາເອົານ້ອງບັດນີ້. ໂດຍ. ຊ່ອຍວຽກງານແມ່ເນາະ. ໂດຍ. ຊ່ອຍວຽກຊ່ອຍງານແມ່ ກໍໄດ້ບໍ່ໄດ້ເຂົ້າໂຮງຮຽນຕໍ່ ພີ່ນ້ອງເອີຍ ເພິ່ນກໍໄດ້ເນາະ. ກະມີແຕ່ວ່າເຮັດງານເຮັດການຊ່ອຍກັນ ຄັນວ່ານ້ອງນຸ່ງໃຫຍ່ແລ້ວກະ ຢູ່ແຖວໂຮງຮຽນນີ້ບໍ່ໄດ້ມີວຽກບໍ່? ບໍ່ມີເນາະ. ນີ້ຫາວຽກຫາງານເຮັດນັ້ນແຫຼະ ພີ່ນ້ອງເອີຍເນາະ. ເນາະ ທາງນ້ອງນິງ ພີ່ນ້ອງເອີຍເນາະ ແຕ່ກ່ອນກໍເຄີຍເຂົ້າມາຢູ່ ແຕ່ວ່ານ້ອງເພິ່ນບໍ່ຈື່ເນາະ ບໍ່ຈື່ທາງບ່າວແສນ ພີ່ນ້ອງເອີຍເນາະ. ສູບນ້ຳໄວ້ ພີ່ນ້ອງເອີຍເນາະ ສູບນ້ຳໄວ້ໃຊ້ໄວ້ສອຍ. ມັນຫຍຸ້ມຍາກບໍ່ອີ່ຫຼະ? ມັນເປັນຈັ່ງໃດກໍຫະ ເວລາເຮົາສູບນະ ມັນບໍ່ຂຶ້ນບໍ່? ບໍ່ຂຶ້ນເນາະ. ຫຍຸ້ມຊຸມື້ແມ່ນບໍ່ນີ້? ໂດຍ. ເວລາເຮົາສູບນະ ມັນລົ້ນມາຊື່ໆ ແຕ່ວ່ານ້ຳບໍ່ອອກເນາະ. ໂດຍ. ມານ້ຳກິນໄດ້ກິນຢູ່ໃສ? ກິນຢູ່ນີ້ເລີຍ. ໂດຍ. ຕົ້ມຢູ່ບໍ່? ບໍ່ໄດ້ຕົ້ມ. ໂດຍ. ກິນນີ້ເລີຍ. ໂດຍ. ວ່າ ນ້ຳກໍບໍ່ໄດ້ຕົ້ມ ພາກັນກິນນ້ຳກອກນີ້ເລີຍ ພີ່ນ້ອງເອີຍ. ມັນເປັນປູນເດ້ ມັນເປັນຫີນປູນເດ້ ຕ້ອງຕົ້ມຊະກ່ອນຈັ່ງກິນເດີ. ໂດຍ. ຕົ້ມແລ້ວຈັ່ງກິນ ພີ່ນ້ອງເອີຍ. ໄປຊະ ຜູ້ນີ້ ມັນແຕ່ວ່າໄປພຸ້ນແຫຼະ ພີ່ນ້ອງເອີຍເນາະ. ມັນກະ ເພິ່ນມາຫຍຸ້ມນ້ຳໄວ້ກະມັນ ນີ້ແຫຼະ ມັນຝືດ ພີ່ນ້ອງເອີຍ ເທື່ອເລັກເທື່ອນ້ອຍ. ໃຫ້ຄົວ ເປັນຄົວຢູ່ຄົວກິນຢູ່ໃສຊະນີ້ນະ? ໜໍ່ໄມ້ຖົມກໍຫາຫຼາບຢູ່ເນາະ. ມື້ໜ້າແກງເດີ ມື້ໜ້າເດີ. ຊື້ກະດູກໝູໃສ່ນີ້ ປ້າ ສຸດຍອດເລີຍເດ້. ແກງແຊບບໍ່ໜໍ່ໄມ້? ໜໍ່ໄມ້ຫຍັງນະ? ໜໍ່ໄມ້ໄລ່ບໍ່? ໄລ່ ໄມ້ໄຜ່ປົນກັນ. ໄມ້ໄລ່ ໜໍ່ໄມ້ໄຜ່ປົນກັນເນາະ. ເຮັດຖົງໄວ້ ຕຸກນ້ຳອອກກະນັ່ງແລ້ວເນາະ. ຢ້ານວ່າຢືນເນາະ. ນັ່ງລົງກໍໄດ້ລະ ເປັນຫຍັງເນາະ. ນັ້ນລະ. ບໍ່ຕາຈັກດົນຈັກນັ້ນສ່ຳໃດ ນ້ອງເພິ່ນຈົນບໍ່ຈື່ບ່າວແສນເລີຍ. ບໍ່ຈື່ກັນນີ້ ແຕ່ລະຄົນນີ້ບໍ່ຈື່ນີ້ເພິ່ນວ່າ. ມາເລື້ອຍໂພດຕິ. ມາເລື້ອຍໂພດ. ນາງນີ້ຈື່ຫຼືບໍ່? ໂອ້ຍ ຈື່ບໍ່? ຈື່ຢູ່ເນາະ ໃຜຢູ່ຊັ້ນ. ຂະໜາດຂຶ້ນລົດຫັ້ນ ຈື່ແຕ່ເຈົ້ານີ້ຫວາ. ໃຜເນາະຕິ? ໃຜເນາະ ຂຶ້ນລົດ. ເປີດລົງມາເຫັນຜົມຈອກ ຢາກປົບໄປເນາະ. ວ່າ ຊ້ຳມື້ນັ້ນແຫຼະ ບ່າວຕາມາ ບັດຈອດລົດຢູ່ນະຫັ້ນ ກຳລັງອາບນ້ຳສອງຄົນນີ້ເນາະ ພາກັນປົບແລ່ນ. ແມ່ນອນ ແມ່ ລົດພີບີມາແລ້ວວ່າຊັ້ນ. ເອີຍ ມັນມີຄົນເຄີຍອຳບີໃຊ່ບໍ່? ມີຢູ່. ຢູ່ບ້ານນີ້ມີບໍ່? ມີ. ຊ່ວງນັ້ນຂ້ອຍປະໃຫ້ເຂົາຢູ່. ບໍ່ລ້າງໄດ໋. ທາງນ້ອງເພິ່ນນີ້ ເພິ່ນຍັງບໍ່ໄດ້ເຄີຍໄປເຮັດງານເຮັດການຫຍັງບໍ່? ຍັງຢູ່ແຕ່ນຳແມ່. ຍັງວ່າຊິໄປ. ວ່າຊິສົ່ງໄປເຮັດງານ. ເຮັດງານຫຍັງເອື້ອຍ? ຍັງບໍ່ຮູ້ວ່າຊິໄປເຮັດງານຫຍັງ. ຢູ່ໄປກໍແບບວ່າຫິວໆຢາກໆຊີ້ແຫຼະ ແລ້ວຢາກສົ່ງລູກໄປເຮັດງານ. ສົ່ງກໍເບິ່ງໃຫ້ໄດ້ ຜູ້ເປັນແມ່ກໍໄດ້ເນາະ ສົ່ງຫາ ສົ່ງຫາ. ບໍ່ ນ້ອງເພິ່ນກໍຈັກປີກໍກິນນີ້? 12 ປີ. 12 ປີບໍ່? ໂດຍ. ໂອ້ 12 ມັນກໍມີຢູ່ງານແຖວເຊໂນ ແຕ່ວ່າມັນກໍຂຶ້ນຢູ່ກັບນ້ອງເພິ່ນວ່າມັນຊິເຮັດໄດ້ບໍ່ ອົດໄດ້ບໍ່ແຫຼະ ແຕ່ວ່າບ່ອນ ບໍ່ ຢູ່ແຖວໂຮງຮຽນນີ້ກໍມີ ເຮົາໄປແບບວ່າຊ່ອຍເພິ່ນຂາຍເຄື່ອງຂາຍຂອງ. ຂ້ອຍສົ່ງໄປແລ້ວສອງເທື່ອ. ບໍ່ ເຫັນນີ້ ຢູ່ສະຫວັນ. ໂອ້. ໄປແລ້ວ ໄປຕອນເຊົ້າ ຕອນແລງມາ. ໄປແລ້ວເປັນຫຍັງວະ ໂທມາ ແມ່ວະ ອັນເຂົາເຈົ້າບໍ່ໃຫ້ກິນເຂົ້າ. ໃຫ້ກິນເຂົ້າແຕ່ບໍ່ໃຫ້ກິນນ້ຳ. ເອົ້າ. ເອົ້າ ມີບໍ່ເນາະ ຄັນວ່າຊິເຈົ້າກິນນ້ຳ ຊິເຈົ້າກືນນ້ຳລາຍເອງເດີວະ. ມາ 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 ແມ່ວ່າມາ ໄປສອງອີກ ໄປໃໝ່ອີກ. ໄປເຮັດງານບ້ານ ໄປເຮັດງານຮ້ານອາຫານ ບອກເຂົາເຈົ້າໄດ້ຄົນໃໝ່ແລ້ວແມ່ ວ່າກັບມາອີກ ກັບມາອີກ ວ່າຢ່າ. ບ່າວຕ້າກະຮູ້ຫຼາຍຢູ່ດອກບ່ອນງານ ແຕ່ວ່າບໍ່ກ້າແນະນຳ ຍ້ອນແບບວ່າ ແມ່ນໆ ໄປແລ້ວນັ້ນນີ້ແຫຼະເນາະ. ແມ່ນໆ ມັນກໍມີຫຼາຍ ມັນມີຫຼາຍເຫດການ. ແມ່ນ. ໄປແລ້ວກໍບໍ່ກ້າຂຶ້ນລົດ ໄປນັ່ງຢູ່ໃນຄິວລົດນະ ແມ່. ເອົາ ຂຶ້ນລົດຍ່າງລູກ ຍ່າງ ເຮົາບໍ່ກ້າ ແລະໃຫ້ເພິ່ນ ເອົາໄປຂາຍ ໃຫຍ່ກວ່ານີ້ກ່ອນເນາະ. ແມ່ນ ໃຫ້ແບບວ່າເຮົາມີປະສົບການຊະກ່ອນ ມັນກໍບໍ່ຕີນ້ອງເພິ່ນແຫຼະ. ທາງນ້ອງເພິ່ນກໍຍັງບໍ່ເຄີຍ ຍັງບໍ່ມີປະສົບການແບບວ່າວ່ອງໄວຄ່ອງແຄ້ວເນາະ. ເຮົາຢູ່ແຕ່ແບບນີ້ເດ້ ເຮົາຢູ່ແຕ່ແບບນີ້ແຫຼະ ມັນກໍ ກໍເລີຍນັ້ນເນາະ. ທຳງານຜູ້ຍິງຄືກັນກໍມີນັ້ນແຫຼະ ງານນ້ຳເດ້ ແບບເພິ່ນຢູ່ໂຮງງານນ້ຳນະ ເພິ່ນຢາກໄດ້ຢູ່ຄົນນະ ເດືອນໜຶ່ງ ຊ່ວງນັ້ນເພິ່ນໄປ ຊ່ວງອັນລູກບໍ່ສ່ຽວໄປນະ ເດືອນໜຶ່ງ 2 ລ້ານ 5 ມື້ນີ້ບໍ່ແມ່ນຮອດ 3 ລ້ານແລ້ວບໍ່? ຄັນຜູ້ຊາຍຂັບລົດຂັບຫຍັງກໍ ໂອ້ຍ 3 ລ້ານປາຍພີ່ນ້ອງເນາະ. ແຕ່ວ່າເຈົ້າຜູ້ໄປຝາກກໍບໍ່ຮູ້ຊ້ຳວ່າງານບ່ອນຫັ້ນມັນເປັນແບບໃດແບບໃດເນາະ ກໍບໍ່ຕິນ້ອງເພິ່ນແຫຼະເວີຍ. ບໍ່ ເພາະວ່າຄົນ ຂ້ອຍໃຫ້ຄົນ ມີຄົນໜຶ່ງເດ້ ເຂົາເຈົ້າຫາງານໃຫ້ເດ້. ແຕ່ວ່າໂທໄປຖາມເຂົາເຈົ້າວ່າມີງານບໍ່? ມີ ມີ ມີວ່າ ໄປແລ້ວພັດບໍ່ມີງານ ກໍຕີກັບມາອີກ. ໄປທ່ຽວສະຫວັນຊື່ໆ. ຢ່າ ຂ້ອຍໄປ ຂ້ອຍນອນກໍນອນກໍບໍ່ຫຼັບ ຂ້ອຍຄິດຢ້ານລູກນະ ຢ້ານເຂົາເອົາໄປຂາຍ. ເວລາກໍທາງນ້ອງເພິ່ນບໍ່ເຄີຍເນາະ ສ່ວນຫຼາຍກໍ ເພາະມາແຕ່ກ່ອນນະຊ່ຳນີ້ເນາະ ຊ່ຳນ້ອງຜູ້ນີ້ ນ້ອງຜູ້ນີ້ນະຊ່ຳນີ້ ບັດນີ້ລາວໃຫຍ່ເດ້ບັດ ເປັນສາວໝົດແລ້ວ. ພຸ້ນແຫຼະ 15 18 ພຸ້ນແຫຼະ ເພິ່ນຈັ່ງຊິມີປະສົບການກວ່ານີ້ແດ່ ນີ້ຍັງຢ້ານຢູ່. ບໍ່ຕ້າ ໂອ້ຍ ຍັງໃຫ້ກົ້ນແມ່ ໃຫຍ່ກວ່ານີ້ອີກໄດ໋ ລື່ນກວ່ານີ້ອີກ. ເປັນຈັ່ງໃດຊະທາງນ້ອງເພິ່ນເດ້ ຕໍ່ໄປໃນອະນາຄົດເນາະ ແບບວ່າເພິ່ນມີຄວາມຄິດ ຫຼືວ່າແບບໃດທີ່ແບບວ່າຢາກເຮັດຢາກຫາ ຢາກເຮັດຢາກສ້າງແບບໃດເນາະ ຢາກຊ່ອຍແມ່ນີ້ແຫຼະເນາະ ແບບວ່າຊ່ອຍວຽກຊ່ອຍງານແມ່ແບບໃດ ຈັ່ງໃດຊິກຸ້ມພໍ່ກຸ້ມແມ່ຊີ້ນະ. ຍັງຄິດບໍ່ອອກເລີຍຕອນນີ້. ບັດລູກຜູ້ໃຫຍ່ໄປໃສຊະ? ໄປເຮັດງານ. ເອີ ເຮັດງານ. ອັນຜູ້ໃຫຍ່ນີ້ຜູ້ຢູ່ນຳອັນນັ້ນແຕ່ກີ້ລະຫວາ ຫຼືວ່າຜູ້ຢູ່ນຳເຈົ້ານີ້ບໍ່ຊະ? ກໍລູກລາວອີກຄືກັນ. ເອີ ຜູ້ໃຫຍ່ນະ ອາຍຸ 17 ປີແລ້ວ. ຊື່ຫຍັງເກາະພຸ້ນ? ນ້ຳຝົນ. ເອີ ນ້ອງນ້ຳຝົນ. ເຄີຍເຫັນຢູ່ ເຄີຍເຫັນຢູ່ເນາະ. ກະລື່ນຜູ້ນ້ອງນີ້ໜ້ອຍໜຶ່ງ. ຜູ້ນັ້ນຫັ້ນຢາກສູງ. ສູງແດ່ເນາະ. ໄປເລີຍ. ເພາະດຽວກໍຈະກະເຈາະດຽວ 5-6 ເດືອນແລ້ວ. ກິນຫຼາຍເດີ ວ່າກິນຖືຖົງ ກິນຫຼາຍພຸງຍ້ອຍ. ທາງນ້ອງເພິ່ນກໍບໍ່ຄ່ອຍມີຜູ້ໃດອັນປາກປານໃດເນາະ. ມາເລື້ອຍໂພດ ບໍ່ຕາ ມາເລື້ອຍໂພດ ມາເລື້ອຍແລ້ວນ້ອງເພິ່ນຍັງບໍ່ເປັນຊິເວົ້ານຳ. ເອີ ຕ້ອງມາອັນເຫິງໆ ມາເທື່ອໜຶ່ງ. ເອີ ເວົ້າໂປໂລເດ້ພີ່ນ້ອງເນາະ ເພາະວ່າມັນດົນໆ ມາເທື່ອຊິໄດ້ ນ້ອງເພິ່ນຈົນລືມໄປຈົນບໍ່ຈັກ. ເຕົ່າໃຜຢາກຄ່ອນກຸ້ມຢູ່ແຖວນະ. ເຕົ່າເອື້ອຍນ້ອງໃນບ້ານນີ້ແຫຼະ. ພາກັນຢູ່ກັນຫຼາຍໆ ຄົນນີ້ກໍນອນກໍວິດກັນຢູ່ບໍ່? ກໍວິດ ຢູ່ ເບິ່ງຢູ່ຫັ້ນເນາະ. ນີ້ເທົ່າທີ່ຈຳໄດ້ນີ້ ທາງໂຕມາເຮັດ. ໃສລະໝ່ອງເຈົ້ານອນນະ ຢູ່ໃສ? ເບິ່ງ ພາບ່າວໄປເບິ່ງຢູ່ຫາ ມັນນອນວິດກັນຢູ່ບໍ່ໝ່ອງນອນນະ? ໝ່ອງຢູ່ໝ່ອງນອນນະ ນອນວິດກັນຢູ່ບໍ່? ຕູ້ ໂອ້ ຊື້ຕູ້ໃໝ່ບໍ່ນີ້ນະ? ດາວເອົາບ່າວ. ເອີ ໃສນະ ຫ້ອງນອນຢູ່ຫ້ອງດຽວກັນນີ້ບໍ່? ວິດກັນຢູ່ບໍ່? ນອນກັນເບິດທຸກຄົນເດ້. ໄປນອນນີ້ໄດ໋ ເມືອນອນບ້ານ. ອໍ ແມ່ນບໍ່? ໂດຍ. ເອີ ເອົາໃນນີ້ກໍສາມຄົນ ແລ້ວກໍເຕັມແລ້ວ. ມັນມີແຕ່ຫ້ອງດຽວເດ້ເນາະ. ເອີ ນຶກວ່ານອນນຳກັນເບິດນີ້ນະເນາະ. ໂອ້ ມັນກໍບໍ່ວິດກັນແລ້ວບັດນີ້. ບໍ່ ມັນເຮືອນກໍບໍ່ໄດ້ນັ້ນເດ້ນະ. ຕະກີ້ບ່າວຕ້າແນະນຳໃຫ້ເພິ່ນຝັງຊິກແຊັກນີ້ ເຮັດເອົາອັນທໍ່ເຄິ່ງປະຕູໄດ້ ບ່າວແສນ. ເອີ ນີ້ເດີ ຂໍອະນຸຍາດແດ່. ນີ້ ບ່າວຕ້າບອກເພິ່ນກີ້ນະ ບໍ່ ຝາປະຕູໄວ້ນີ້ ແລ້ວເຮັດປະຕູອັນເຂົ້າ ເຮັດນອນບໍ່ວິດກັນນັ້ນແຫຼະເນາະ. ເກາະກະເທີອອກມາວ່າຕະກີ້ນະ. ມີສຳມະໂນຄົວແລ້ວບໍ່ບາດນີ້? ມີແລ້ວບໍ່ສຳມະໂນຄົວ? ເອີ ຍາກເນາະນ້ອງເນາະ. ໂອ້ ເຮັດແລ້ວ ແລ້ວ ຫັກເຮັດຫວ່າງໃດນີ້ ເພິ່ນກໍເອົາ ນອນເຮືອນນຳໃຜ? ຮະ? ເອີ ນອນນຳໝູ່. ເອີ ເນາະ. ນອນນຳໝູ່. ເອີ ພໍໄດ້ເອົານ້ອງຊ່ອຍເວລາແມ່ໄປຫາຢູ່ຫາກິນເນາະ. ເອີ ເພິ່ນກໍຫຼາຍ ລູກເພິ່ນກໍຫຼາຍຄົນ. ນຳຜູ້ນີ້ແລ້ວ ຄັນຜູ້ນີ້ໄປແລ້ວກໍແລ້ວ. ສະບາຍແລ້ວ. ໄປໆ ພຸ້ນແຫຼະ ມານັ່ງຢູ່ພີ້ແຫຼະພີ່ນ້ອງເອີຍເນາະ. ກໍບໍ່ໄດ້ມີຫຍັງໃນມື້ນີ້ກໍໄດ້ພີ່ນ້ອງ ມາຢ້ຽມມາຢາມຕາມຂ່າວທາງເອື້ອຍເພິ່ນກະເນາະ. ແລ້ວມາຖາມຂ່າວຖາມຄາວເປັນຈັ່ງໃດເນາະ ທາງເຮົາກະໂດນໆມາເທື່ອໜຶ່ງ ຂຶ້ນມາທາງນີ້ແດ່ມື້ນີ້ກໍໄດ້ເນາະ ກໍເລີຍໄດ້ມາຢ້ຽມທາງເອື້ອຍເພິ່ນ ພີ່ນ້ອງເອີຍ ກໍບໍ່ໄດ້ມີຫຍັງມາຝາກມາຕ້ອນທາງເພິ່ນດອກເນາະ ມີແຕ່ຊິເອົາເງິນນີ້ແຫຼະໃຫ້ເພິ່ນພໍໄດ້ຊື້ ເບິ່ງກ່ອນ ແມ່ນຫຍັງນະ ໜູ ເອີ ຂໍເພິ່ນເອົາມາຊຸດກ່ອນ ໄດ້ຫຍັງໄດ້ກິນມື້ນີ້? ບໍ່ມີຫຍັງເລີຍ ໂດຍ ເບິ່ງກ່ອນ ດຽວເອົາເງິນໃຫ້ທາງເອື້ອຍເພິ່ນກ່ອນ ເອົາ ເອື້ອຍ ກໍບໍ່ໄດ້ມີຫຍັງມາຝາກມາຕ້ອນເດີ ຂອບໃຈຫຼາຍໆ ມີແຕ່ເອົາເງິນນີ້ແຫຼະໃຫ້ພໍໄດ້ຊື້ນ້ຳຊື້ໃນສູ່ກິນເນາະ ສູ່ກັນກິນ ເອີ ແບບມາຢ້ຽມມາຢາມນີ້ແຫຼະພີ່ນ້ອງເອີຍເນາະ ມາຖາມຂ່າວຖາມຄາວເບິ່ງ ບໍ່ເຮຍນະຫຳເດີ ເຮຍໄດ້ເດີ ເອີ ຜູ້ ນ້ຳມົງນ້ຳໄມ້ເພິ່ນກໍຖືວ່າກິນໄດ້ລົ້ນ ເຮົາເຮັດໄວ້ແບບຊີ້ເນາະ ເພາະວ່າຊ່ວງຍາມນ້ຳໄມ້ອອກມັນກໍອອກຫຼາຍເນາະ ເຮົາກໍເຮັດໄວ້ ເອົາ ພາກັນສູ້ໆຕໍ່ໄປຫັ້ນແຫຼະເນາະ ຄ່ອຍເຮັດຄ່ອຍຫາໄປເລື້ອຍໆ ເຮືອນຊານກະ ໂອ້ຍ ຕໍ່ໄປເຮົາກະຫາເງິນຫາຄຳໄດ້ກະເຮັດໃໝ່ເນາະ ລູກເຕົ້າກະຫຼາຍຄົນແມ່ນບໍ່ແຫຼະ ເອີ ລູກເຕົ້າກະຫຼາຍຄົນ ເຮັດຫຼັງໃຫຍ່ກວ່ານີ້ ບາດນີ້ເຮັດຫຼັງໃຫຍ່ກວ່າເກົ່າເນາະ ເອີ ຫຼາຍຄົນຊ້ຳພີ່ນ້ອງເອີຍ ສີ່ຫ້າຄົນພຸ້ນ ເອີ ກໍບໍ່ມີຫຍັງຫັ້ນແຫຼະ ມາຢ້ຽມມາຫຼິ້ນນຳເດີ ເດີ ມື້ນີ້ເດີ ເອົາ ພາກັນຢູ່ດີມີແຮງເນາະ ມື້ໜ້າມື້ໃນ ຄັນວ່າມີໂອກາດກໍຊິມາຢ້ຽມໃໝ່ ກັບພໍດີມາກີ້ນີ້ກໍຖືກຈັງຫວະເພິ່ນມາແຕ່ໂຮງຮຽນເນາະ ມາແຕ່ໂຮງຮຽນ ແລ້ວກໍເລີຍເຫັນເພິ່ນຍ່າງມາ ແລ້ວກໍເລີຍຮັບມານຳເລີຍ ເອີ ຄັນຍ່າງມາກໍພາກັນໄປຕະຫຼາດ ນີ້ກໍຍ່າງໄປບໍ່? ຍ່າງໄປ ບາງເທື່ອກໍມີລົດ ບາງເທື່ອກໍບໍ່ມີລົດ ແລ້ວກໍຍ່າງ ບາງເທື່ອກໍ ບໍ່ແລ້ວກໍຄືເຮົາຍ່າງມາເລື້ອຍໆແຫຼະ ຄັນວ່າມີລົດໄຖຜ່ານແຫຼະ ຂີ່ມານຳ ໂດຍ ອັນຄືວ່າບໍ່ມີລົດໄປຜ່ານກໍຍ່າງມາຈົນຮອດພີ້ແຫຼະເນາະ ໂດຍ ເອີ ຄັນວ່າບໍ່ມີລົດມາມື້ນີ້ກໍ 4 ໂມງພຸ້ນແຫຼະມາຮອດ ປາ ຕອນໄປກໍຍ່າງໄປກ່ອນ ຕະວິດນີ້ເນາະ ຍ່າງໄປ ພໍລົດຄົນກໍຂີ່ໄປນຳເພິ່ນ ໂດຍ ໂອ້ ຖ້າບໍ່ມີແລ້ວກໍຍ່າງ ເອີ ເອີ ຍ່າງໄປ ຍ່າງໄປເລື້ອຍໆເນາະ ກໍຖືວ່າໄກເຕີບຢູ່ເດ້ເນາະ ເພື່ອຊິຮອດກະ ເອົາ ພາກັນສູ້ໆຊົນຊີວິດຕໍ່ໄປເນາະ ຄ່ອຍເຮັດຄ່ອຍຫາໄປ ທາງອີ່ຫຼ້າເພິ່ນກະໃຫຍ່ໄວໆ ຫາເງິນຫາຄຳຊ່ອຍແມ່ ມາເຮັດມາສ້າງເຮືອນສ້າງຊານຫຼັງງາມໆເນາະ ຫາເງິນຊ່ອຍກັນ ຕັ້ງມຸກຕັ້ງໃຈ ແບບວ່າໃຫຍ່ມາແລ້ວກະຫາເງິນຫາຄຳໃຫ້ມັນໄດ້ເນາະ ຊ່ອຍພໍ່ຊ່ອຍແມ່ ພາກັນເຮັດກັນຫາຊ່ອຍກັນໃຫ້ມັນໄດ້ເນາະ ເພາະວ່າເພິ່ນກໍເປັນອີກຄອບຄົວໜຶ່ງທີ່ວ່າເຮົາເຄີຍຊົດຊ່ອຍມາແຕ່ກ່ອນ ພີ່ນ້ອງເອີຍເນາະ ເຮັດເຮືອນເຮັດຊານໃຫ້ ຊື້ດິນຊື້ດອນໃຫ້ ກະເພິ່ນກໍມາຢູ່ນີ້ກະຈົນລູກເຕົ້າຈົນໃຫຍ່ເນາະ ເອີ ໃຫ້ດອກລູກເຕົ້າໃຫຍ່ກະຫຼາຍຄົນຢູ່ເດ້ ຜູ້ນັ້ນຫາທາງນັ້ນແດ່ທາງນີ້ແດ່ກະໄຄຢູ່ເນາະ ຫຼາຍຄົນຊ່ອຍກັນຫາເດີ ເປັນຄົນຮູ້ຜູ້ດີຂອງພໍ່ຂອງແມ່ເດີ ໃຫຍ່ມາເດີ ຊ່ອຍກັນຫາເງິນຫາຄຳໃຫ້ມັນໄດ້ ພີ່ນ້ອງເອີຍ ບອກຟັງຄວາມແຫຼະແຕ່ລະຄົນເດີ ຜູ້ນີ້ກໍກຳລັງຮຽນ ຜູ້ນີ້ກໍເນາະ ອ່ານເປັນແລ້ວບໍ່? ຮະ? ຍັງອ່ານບໍ່ເປັນຢູ່ ຕ້ອງຮຽນຈັກປີແລ້ວເຮີ້ຍ? ເຂົ້າໄດ້ 2 ປີ 3 ປີ. ຍັງອ່ານບໍ່ທັນໄດ້ເນາະ. ທາງນ້ອງຜູ້ນີ້ເດ້ ອ່ານໄດ້ຢູ່ບໍ່? ເອົ້າ ອ່ານ ເຂົ້າໂຮງຮຽນແຕ່ອ່ານບໍ່ໄດ້ ໂອ້ຍ ຢູ່ຫ້ອງ ປ.4 ມັນນັ້ນຢູ່. ເອີ ຫ້ອງ ປ.4 ແຕ່ວ່າຍັງອ່ານບໍ່ໄດ້ຢູ່. ເອີ ຊ່າງວ່າແລ້ວບັດນີ້ພີ່ນ້ອງເອີຍ ຄືວ່າແຫຼະເນາະ ເຮົາກະຮຽນແດ່ ມັນກະບໍ່ໄດ້ຮຽນແບບເຕັມທີ່ປານໃດເນາະ. ໄປຊະ ສູ້ໆເດີເດີ ທາງບ່າວແສນກໍຊິໄດ້ກັບກ່ອນບັດນີ້ ເພາະວ່າມື້ໜ້າມື້ໃນກໍຈັ່ງຊິມາຢ້ຽມຢາມໃໝ່ ຖ້າວ່າເຮົາມີໂອກາດເຂົ້າມາກໍຊິມາຢ້ຽມຢາມໃໝ່ເນາະ. ມື້ນີ້ກໍມາຢ້ຽມມາຢາມພີ່ນ້ອງເອີຍ ກໍຖາມຂ່າວຖາມຄາວເພິ່ນ. ໄປເດີ ຢູ່ດີມີແຮງ ສະບາຍດີເດີ. ໂດຍ ໂດຍ ໂອເຄ ໄປພີ່ນ້ອງເອີຍ ໂຕ. ເອົາປະກ່ອນ ບາດນີ້ທາງອ້າຍເພິ່ນ ຖາມໄຖ່ທາງອ້າຍເພິ່ນບໍ່? ໂດຍ ທາງລາວເວົ້າພື້ນສອນແຜ່ນຢູ່ພັງນີ້ແຫຼະເນາະ. ຮະ ມີຮອດພື້ນພຸ້ນບັດນີ້ ພື້ນຫຍັງນະ? ສູ້ຊົນ ພື້ນຂຶ້ນກົກກັນໄມ້ນີ້ແຫຼະ ລະວັງ ລົມຊ້ຳເນາະ. ວ່າລາວໄປຫາຂີ້ຊົງຂີ້ຊີ ຫາຫອຍມື້ນີ້ກະອຸປະສັກກະຄືເລື່ອງງູເລື່ອງຍ່ຽວ ເກືອບບໍ່? ເກືອບ ອັນຕະລາຍເດ້ເນາະ. ໄປຫາຫອຍຫາຫຍັງກະເກືອບງູເນາະ ວ່າແລ້ວກະ ເກືອບງູກັດ ເກືອບງູກັດ ເກືອບງູວ່າຊັ້ນຕິ. ມັນຄືແບບວ່າຄ້າງຄາ ຊິເວົ້າເບິດກະບໍ່ຕິ ເກືອບງູວ່າຊັ້ນ. ໄປພີ່ນ້ອງເອີຍເນາະ ທີ່ທາງເພິ່ນກະຖືວ່າກວ້າງເຕີບເນາະ ກະຖືວ່າຕິດກັບທາງເລີຍເນາະ. ຄັກແລ້ວ ຄັກແລ້ວ ຖືວ່າໄດ້ທີ່ງາມແທ້ທາງອ້າຍເພິ່ນເນາະ ໄດ້ຕິດກັບທາງເລີຍ. ໄປຊະພີ່ນ້ອງເອີຍເນາະ ກະຜິດພາດແນວໃດກະຂໍໂທດຂໍອະໄພ. ສຳລັບຄລິບນີ້ກະທາງເຮົາຈະຂໍໂຕຈົບຄລິບໄວ້ສ່ຳນີ້ກ່ອນ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ຝາກພີ່ຝາກນ້ອງກົດໄລກົດແຊກົດຕິດຕາມ ເປັນກຳລັງແຮງໃຈໃຫ້ແດ່ເນາະ. ສຳລັບມື້ນີ້ລຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ສະບາຍດີ.